ບອກແມ່ຄຳແດ່ເດີ ມັນສອງບ່ອນເດີ. ຊິມາຈັກໂມງຊະ? ແລ້ວນັ້ນພຸ້ນແຫຼະ. ເອົາ ຄົນສວຍລົງແລ້ວ ສວຍລົງແດ່ເດີ ແດ່ເດີ. ເອົາ ເຮົາໄປຕໍ່. ສຸກກາຍສະບາຍໃຈ ແມ່ເຖົ້າຈຸ້ມ ອະນຸໂມທະນາ 100,000 ກີບ ພ້ອມດ້ວຍນ້ຳດື່ມສອງແຟັບ. ແມ່ອອກຕົ້ນ ບ້ານຫົວເມືອງເໜືອ ຕໍ່ຍອດ 50,000 ກີບ ສາທຸ. ນັ່ງ ແລະກະນາງແນັດ ພົມມະລືຊາ ຫົວເມືອງໃຕ້ ນະຄອນໄກສອນ ຕໍ່ຍອດບຸນຕໍ່ 50,000 ກີບ ສາທຸ. ແມ່ເຈົ້າໄດ້ໃສ່ຢູ່ໃນ ພໍ່ຍ່າຄຳແດງ ແກ້ວວິຈິດ ແມ່ເງິນເຮົານີ້ລະ ແກ້ວວິຈິດ ພ້ອມຄອບຄົວ ໝູ່ບຸນໃນຊອງນີ້ 100,000 ກີບ ສາທຸ. ແລ້ວກະແມ່ພູມ ພຸກສະຫວັດ ພ້ອມຄອບຄົວ ຫົວເມືອງໃຕ້ ນະຄອນໄກສອນ ຕໍ່ຍອດໂມທະນາບຸນນຳເນາະ ໃສ່ຊອງນີ້ 300,000 ກີບເດີ ສາທຸ. ແລ້ວກະນາງຫົວເມືອງໃຕ້ ຕໍ່ຍອດໂມບຸນ 20,000 ກີບ. ນັ່ງນຳໄດ້ບໍ່? ແມ່ມົນ ແມ່ມົນ ຫຼືແມ່ມູນບໍ່? ແມ່ມົນເນາະ ຕໍ່ຍອດ 50,000 ກີບ. ແມ່ວຽງ ຫົວເມືອງເໜືອ ຕໍ່ຍອດ 100,000 ກີບ. ແມ່ແກ້ວ ມະນີວັນ ບ້ານຫົວເມືອງເໜືອ ຕໍ່ຍອດ 200,000 ກີບ. ນາງສຸກສະຫວັນ ຕໍ່ ພົມມະລືຊາ ຕໍ່ຍອດ 50,000 ກີບ ແມ່ຍ່າຈຸ້ມມອບໃຫ້ແລ້ວ ຂ້ານ້ອຍ. ທາງນີ້ສົ່ງຊອງ ຄືຊິແມ່ນຫົວໜ້າໜ່ວຍ ຢ່າເອື້ອຍພອນຫາເດີນີ້. ອ່ານບໍ່ໄດ້ແລ້ວ ດອກໄມ້ບັງຢູ່. ນາງຈັນສະໄໝ ບ້ານຫົວເມືອງເໜືອ ຕໍ່ຍອດ 10,000 ກີບ ໃສ່ຊອງ ນາງເຈ້ໃຫຍ່ໃຈດີມາແລ້ວ ແລະ ທາງຄອບຄົວ ນາງຕິ່ງ ຫຼືວ່ານາງສຸດໃຈ ທີລະວົງ ໂມທະນາບຸນມາແລ້ວ ໃສ່ຊອງ 500,000 ກີບ. ພ້ອມຄອບຄົວພະຍາຄຳໝັ້ນເນາະ ເອົາຊື່ພໍ່ເພິ່ນຫັ້ນລະ ພ້ອມດ້ວຍລູກສາວນາງສຸດໃຈ ຫຼືວ່ານາງຕິ່ງ ຫຍັບເອົາກັນນະ ຕໍ່ຍອດ 500,000 ກີບ. ທ່ານຄຳສອນ ກົມມະນີວັນ ພ້ອມຄອບຄົວ ຕໍ່ຍອດ 100,000 ກີບ. ແມ່ພອນ ນາມສະກຸນເຈົ້ານັ້ນກໍບໍ່ຈື່ ແມ່ພອນ ອິນຊີຊຽງໃໝ່ ແກງກອກແນ່ນອນ ຕໍ່ຍອດ 50,000 ກີບ ສາທຸ. ແມ່ຍ່າຈອມສີ ກຸລະວົງບໍ ແມ່ຍ່າຈອມສີ ຕໍ່ຍອດ 100,000 ກີບ. ແມ່ຫອມ ບ້ານຫົວເມືອງເໜືອ ພ້ອມລູກຫຼານເພິ່ນ ຕໍ່ຍອດ 50,000 ກີບ ຂ້ານ້ອຍ ສາທຸ. ແມ່ຄຳໃບ ຢູ່ບ້ານໂນນຊານ ຕໍ່ຍອດ 50,000 ກີບ. ຂອບໃຈເດີແມ່ຍ່າເດີ ມາຮອດຈອດເຖິງດ້ວຍບຸນດ້ວຍກຸສົນ. ທ່ານຄຳພູ ດວງຖະໜອມ ຢູ່ບ້ານດົງສັງຫີນບໍນີ້ ເມືອງໄຊທານີ ນະຄອນຫຼວງວຽງຈັນ ຕໍ່ຍອດ 20,000 ກີບ. ໂດຍທາງຄອບຄົວ ອິມິນາ ສັກກາເລນະ ຕັງ ທຳມັງ ອະພິປູຊະຍາມະ ສະວາກຂາໂຕ ພະຄະວະຕາ ທຳໂມ ທຳມັງ ນະມັດສາມິ. ອິມິນາ ສັກກາເລນະ ຕັງ ສັງຄັງ ອະພິປູຊະຍາມະ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງ ນະມາມິ. ສາທຸ. ມະຍັງ ພັນເຕ ວິສຸງ ວິສຸງ ລັກຂະນັດຖາຍະ ຕິສະລະເນນະ ສະຫະ ປັນຈະສີລານິ ຍາຈາມະ ທຸຕິຍຳປິ ມະຍັງ ພັນເຕ ວິສຸງ ວິສຸງ ລັກຂະນັດຖາຍະ ຕິສະລະເນນະ ສະຫະ ປັນຈະສີລານິຍາຈາມະ ຕະຕິຍຳປິມະຍັງພັນເຕ ວິສຸງວິສຸງ ລັກຂະນະທາຍະ ຕິສະລະເນນະສະຫະ ປັນຈະສີລານິຍາຈາມະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ. ງານມື້ນີ້ໄດ້ອີ່ມໜຳສຳລານ ມີນ້ຳປານະ ມີກາເຟ ແລະກະຫຼາຍໆຢ່າງທີ່ທາງເຈົ້າພາບ ເຖິງຈະບໍ່ເອີ່ຍຊື່ເອີ່ຍນາມ ກະຂໍຂອບອົກຂອບໃຈນຳຍາດຕິພີ່ນ້ອງ ບັນດາທ່ານເຈົ້າພາບເດີ ໂຮງທານ ພ້ອມກັນທັງບັນດາສັດທາ ທັງບ້ານໃກ້ເຮືອນຄຽງ ທັງບ້ານຫົວເມືອງໃຕ້ ຫົວເມືອງເໜືອ ບ້ານໂພໄຊ ແລະ ບ້ານອື່ນໆ ໄດ້ມາຮ່ວມບຸນຮ່ວມກຸສົນໃນວັດຈອມເກດໄຊສີມື້ນີ້ ເພາະວ່າມື້ນີ້ກະແມ່ນເປັນມື້ທີ່ບຸນກະຖິນຫຼາຍບ່ອນ ວັດຈອມແກ້ວ ກະວັດອຸດົມວິໄລແດ່ ຜູ້ຊິໄປກະຄິດຊິຖາມໃຈເຈົ້າຂອງ ແລ້ວໄປວັດໃດນໍດີ ເຫັນວ່າພີ່ນ້ອງມາທາງບ້ານຫົວເມືອງກະຫຼາຍສົມຄວນ ອົກຂອບໃຈນຳຫຼາຍໆເດີ ບັນດາສັດທາ ທີ່ໄດ້ມາຮ່ວມສິນກິນທານ ນະ ສະຖານທີ່ວັດຈອມເກດໄຊສີ ນ້ອມນຳເຈົ້າພາບຫຼັກ ປະທານຄອບຄົວ ນາງຄຳປະເສີດ ເດດພັກດີ ທ່ານວັນຖະໜອມ ທະນົງສັກ ຄອບຄົວ ພະຍາສົມດີ ອິນທະສອນ ພະຍາຄຳພູນ ອິນທະສອນ ຄອບຄົວ ນາລໍ ສຸນທອນ ເຮືອງສະຫວັນ ນາລໍ ໄພສີ ແກ້ວອຸດອນ ເປັນເຄົ້າເປັນປະທານ ພ້ອມຄອບຄົວ ພ້ອມລູກພ້ອມຫຼານ ພ້ອມເອື້ອຍພ້ອມນ້ອງ ແລ້ວກໍມີອົງການຈັດຕັ້ງອ້ອມຂ້າງ ເປັນຕົ້ນກະການຈັດຕັ້ງອຳນາດການປົກຄອງທ້ອງຖິ່ນ ພ້ອມດ້ວຍຊາວບ້ານທັງສາມບ້ານ ບ້ານເມືອງໃຕ້ ເມືອງເໜືອ ບ້ານໂພໄຊ ພ້ອມກັນກັບຍາດຕິທຳ ຍາດຕິພີ່ນ້ອງ ແລະ ບ້ານອື່ນໆ ສະນັ້ນຄືຊິພ້ອມແລ້ວເນາະ ຕໍ່ໄປກໍຊິໄດ້ກ່າວເຂົ້າຖວາຍພິທີ ອັນເຕີຍ ຈັດເດີ ແມ່ຍ່າພິມພອນຍັງບໍ່ ແມ່ເທັນບ້ານ ສາທຸ ມາໃສ່ລະບ້ານປັດໄຈ ຮະ ມາເອີ້ນເຈົ້າພາບມາເລີຍ ຢ່າເພິ່ນ ເອົາເລກອອກ ຈະມີຜູ້ຕອບເນາະ ເພິ່ນບອກເລກ ມານັ່ງໃນທີ່ໄດ້ແຕ່ແທນແມ່ ເພາະວ່າຈະໄດ້ຖວາຍບ້າງ ເຊີນເຈົ້າພາບຖວາຍບ້າງ ທີ່ຜູ້ຂ້າເອີ້ນຊື່ ເອີ້ນຊື່ເອີ້ນນາມມາເບື້ອງຕົ້ນ ຈັດມາແດ່ ບ້າງເກົ່າບ້າງແມ່ຍ່າເພິ່ນຈັດໄດ້ແລ້ວ ແມ່ຍ່າແກ້ວເພິ່ນເຮັດໄດ້ແລ້ວ ຢານະ ຢູ່ໃສ່ຂັນຮຽບຮ້ອຍ ອັນແມ່ແກ້ວເພິ່ນຈັດແລ້ວ ແມ່ແກ້ວຈັດແລ້ວ ບ້າງເກົ່າບ້າງແດ່ ມາ ມາ ອັນເຊີນເຈົ້າພາບທ່ານວຽງນະຄອນ ແມ່ຍ່າພິມພອນ ເອົາມາເນາະ ຕັ້ງແຕ່ຊິໄດ້ຫຼິ້ນເອົາ ເພາະວ່າເອົາຕອນ 10 ໂມງນຳເດ້ ຄັນຊິເອົາຂໍ້ຈຳກັດມີແຕ່ເກົ້າທ່ານ ເອົາ ມາເຖິງທາງໜ້າ ຈະໄດ້ເປັນແຖວເລີຍ ເພິ່ນຊິຈັດບ້າງໃຫ້ເລີຍ. ຂໍອະນຸຍາດໃຫ້ເຈົ້າພາບມາພ້ອມກັນຈຶ່ງບໍ່ ເອົາເປັນຕໍ່ໜ້າພາເຂົ້າເລີຍກໍໄດ້ ເປັນໜ້າພາເຂົ້າເລີຍ ເພາະວ່າໄດ້ອົກໄດ້ໃຈນຳສັດທາຍາດຕິພີ່ນ້ອງ ໄດ້ເປັນເຈົ້າພາບ ໄດ້ກັນນີ້ແຫຼະເນາະ ໄປນຳເພື່ອນນີ້ກໍເລີຍ ເອົາຕໍ່ໄປເລີຍໂລດ ເດີ ຕາມພາເຂົ້າແຫຼະ ນີ້ໆ ນີ້ແຫຼະແມ່ ເອົາໂລດ ມີໂຮງທານ ອັນຄອບຄົວແມ່ຍ່າຄຳບາງກໍມາແລ້ວ ນ້ອງແຕ່ໄຊຍະລິນກໍມາແລ້ວເນາະ ໂດຍໆ ມາແລ້ວເດີ ຈັດໄປເດີ ໂອ້ ມາແລ້ວ ຈັກໜ້ອຍເດີ ຈັກໜ້ອຍ ຈັກເຄນ ໂດຍ ອັນເຕີມໃສແຫຼະ ມາເອົາບ້າງຍາຍເດີ ຍາຍເພິ່ນເອົາໄວ້ເອົາເຄນເລີຍ ໄດ້ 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 ອັນເຈົ້າພາບອຸ້ມຜ້າກະຖິນແມ່ນສຳຄັນຢູ່ຫໍແຈກເດີ ເດີ ອັນນີ້ແມ່ນຖວາຍສັງຄະທານທຳມະດາ ທັງເຈົ້າພາບ ທັງແມ່ຄຳປະເສີດ ເດດພັກດີ ພະຍາສົມດີ ທ່ານ ດຣ. ເນາະ ໄດ້ຖວາຍສັງຄະທານພາເຂົ້າ ພາເຂົ້າບິນທະບາດແດ່ພະສົງ ຮະ ເອົາກໍເຂົ້າໄປແລ້ວແມ່. ຜູ້ໃດກໍເອີ້ນມາ ຜູ້ເອີ້ນຊື່ຢ່າ ມີມາ ຍັງບໍ່ໄດ້ມາຄົບບໍ? ມາອີກເນາະ ເທື່ອໜຶ່ງ ທາງແມ່ຍ່າອຳມາລາ ແລ້ວກໍແມ່ຍ່າ ອັນນີ້ ພິມພອນ ທຳມາທິກາ ນາງພູຄຳ ແລ້ວກໍນາງແຕ ນາງອຸຖະໜອມ ແລ້ວກໍແມ່ຍ່າພູທອນ ແມ່ຍ່າສຸພະດີ ຄືຊິບໍ່ມາເນາະ ແມ່ຍ່າ ຕອນນີ້ກຳລັງໃສ່ບາດ ໂອເຄ ເຂົ້າເລີຍ ເຂົ້າເລີຍ ມັນຈະບໍ່ເສຍເວລາ ເຂົ້າໄປເລີຍເດີ ເຂົ້າເລີຍນະ ເອົາໄປ ເຂົ້າໄປ ຕໍ່ໄປກ່າວຄຳຖວາຍເດີ ຕັ້ງນະໂມພ້ອມກັນ ຕັ້ງນະໂມພ້ອມກັນເດີ ຖວາຍພາເຂົ້າ ຖວາຍບາດ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ສຸທິນນັງ ວະທະເມ ທານັງ ທານັງເມ ປາລິສຸດທັງ ອາສາວະຂະຍະວະຫັງ ນິບພານະສັງຄະຕັງ ໂຫຕຸ ອະນາຄະເຕ ກາເລ ສາທຸ. ອິມານິ ມະຍັງ ພັນເຕ ບິນດາປັດຕານິ ພັດຕານິ ປັດຈະຍະທະນານິ ສະປະລິວາລານິ ພິກຂຸສັງຄັດສະ ໂອໂນຊະຍາມະ ສາທຸໂນ ພັນເຕ ພິກຂຸສັງໂຄ ປະຕິຄັນຫະຕຸ ອັມຫາກັງ ທີຄະຣັດຕັງ ຫິຕາຍະ ສຸຂາຍະ. ຂ້າແຕ່ພະສົງຜູ້ຈະເລີນ ພວກຂ້ານ້ອຍທັງຫຼາຍ ຂໍນ້ອມຖວາຍເຂົ້າບິນທະບາດ ພັດຕາຫານ ບ້າງປັດໄຈ ແລະວັດຖຸທານ ອັນເປັນບໍລິວານທັງຫຼາຍເຫຼົ່ານີ້ ແກ່ພະພິກຂຸສົງ. ຂໍພະພິກຂຸສົງຈົ່ງຮັບ ເມື່ອຮັບແລ້ວ ພວກຂ້ານ້ອຍຂໍອຸທິດສ່ວນບຸນສ່ວນກຸສົນ ໃຫ້ໄປຮອດໄປເຖິງດວງຈິດຕະວິນຍານຜູ້ມີພະຄຸນທັງຫຼາຍ ເປັນຕົ້ນວ່າ ບິດາມານດາ ປູ່ຍ່າຕາຍາຍ ສາມີພັນລະຍາ ບຸດຕີບຸດຕາ ຄຸນຄູບາອາຈານ ເຈົ້າຖິ່ນເຈົ້າຖານ ປົກປັກຮັກສາວັດຈອມເກດໄຊສີ ບ່ອນຢູ່ອາໄສຂອງພວກນ້ອຍດ້ວຍ ແລະເຈົ້າກຳນາຍເວນ ພໍ່ເກົ່າແມ່ຫຼັງ ສັບພະເວສີ ແລະສັບພະສັດທັງຫຼາຍ ຂໍຈົ່ງໄດ້ອະນຸໂມທະນາ ມາຮັບເອົາບຸນກຸສົນນີ້ເຖີດ ແລະຂໍໃຫ້ໄດ້ນຳມາຊຶ່ງຜົນປະໂຫຍດ ຄວາມສຸກ ຄວາມຈະເລີນ ຂໍໃຫ້ໄດ້ບັງເກີດແກ່ພວກຂ້ານ້ອຍທັງຫຼາຍ ຕະຫຼອດກາລະນານເທີ້ນ. ບາດນີ້ທາງເຈົ້າພາບເຂົ້າໄປເຄນບ້າງ ແລະພວກແມ່ພາເຂົ້າຈັບໃສ່ພາເຂົ້າໄວ້ເດີ. ເຊີນເຈົ້າພາບ ເອົາພ້ອມກັນ ພ້ອມກັນເດີ ພ້ອມກັນເດີ ບໍ່ຟ້າວເດີ ບໍ່ຟ້າວປະເດີ ຈັບກ່ອນ ຈັບກ່ອນ ຈັບພາເຂົ້າພ້ອມເລີຍ. ຍາດຕິພີ່ນ້ອງທາງຫຼັງກະສາທຸການເດີ ພ້ອມກັນ. ສາ ສ່ຽວ ປີໜ້າມາສ່ຽວ ສາທຸ ສາທຸ ປາລິສຸດໂທ ອະນຸໂມທາມິ. ພິທີເພິ່ນສຳເລັດ. ຢືນ ຢືນ ເອົາ ກັບໄປຢູ່ ຢືນ ຢືນ ທີ່ເດີມ. ຕຽມນ້ຳຢາ ໜຶ່ງ ສອງ ໂອເຄ ໂອເຄ ຂັນມາເອົາຕໍ່ ຂັນ ຂັນ ມານີ້. ຢືນຖ່າຍຂ້ອຍແດ່. ບາດນີ້ຜູ້ໃສ່ບາດກະໃສ່ນຳເດີ ຂໍຄວາມສະຫງົບເດີ ຟັງທຳມະເທດສະໜາ. ເນື່ອງຈາກອົງຖວາຍບ້າງຟັງເທດກະແມ່ນທາງວັນທອງຫວັງ ພະພົງສັກເດີ ເດີ ຫຼັງຈາກທີ່ພະອາຈານ ພະອາຈານສະແດງທຳແລ້ວ ໃຫ້ເຈົ້າພາບກະກຽມຄັນເທດ ແມ່ນທາງວັນທອງຫວັງ ພະພົງສັກ ບໍ່ຂະຫຍາຍໃຫຍ່ໂພດບໍ່ນີ້ ຄັນເທດ ບູຊາທຳ ພົມມາກາໂລກາທິປະຕິສຳມະທິກະຕັງ ສະເລຍັນທິວະຣັງ ຍາຈາຕາສັນທິຕາ ສັດຕະປະລາສະກາສາທິກາ ເທ ເສຕຸ ທຳມັງ ອະນຸກຳປິນັງ ປະສັງ. ໜ້ານ້ອຍໆນີ້ ຈົນລະກໍ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ຖ່າຍວິດີໂອເພື່ອເພິ່ນມາຮອດ ນະໂມຕັດສະ ລາຍມືງົງ ມາຮອດກໍເປັນທາງເດີນໜ້າ ເອົາເງິນ ນະ ໄປເອົາເຂົ້າກຳມາກິນ ເອົາຄ່າຖ່າຍວິດີໂອ ເອົາເຂົ້າກຳມາກິນ ເບິດແລ້ວບໍ່ເຂົ້າກຳນະ? ຮະ? ຈະເລີນສິນຈະເລີນທຳ ເຈົ້າພາບເຈົ້າສັດທາ ຈັກແລ້ວ ເບິ່ງແຖວນັ້ນແຫຼະ ສະບາຍດີປ້າ ມາເລີຍ ໂອ້ຍ ຫຼືວ່າອາດຕະມາຕາບໍ່ດີກວ່າປີກາຍ ປີນີ້ຕາດີແລ້ວຫຼຽວເຫັນແມ່ອອກ ຫຼຽວເຫັນພໍ່ອອກຫຼາຍກວ່າທຸກປີ ປີກາຍກໍຫຼາຍຢູ່ ແຕ່ວ່າຫຼຽວບໍ່ເຫັນຫັ້ນນະ. ນີ້ຫຼາຍກວ່າປີໃດ ປີກາຍພະຍາຄຳສຸກເພິ່ນ ດີໃຈນຳ ດີໃຈ ຂໍຊື່ນຊົມອະນຸໂມທະນາເຈົ້າພາບເຈົ້າສັດທາ ທີ່ງານບຸນທອດກະຖິນ ດັ່ງທີ່ອອກຕົນຍາດໂຍມໄດ້ຮັບຟັງພະທຳມະເທສະນາ ໃນມື້ຄືນນີ້ທີ່ຜ່ານມາ ປະທານອອກຜູ້ສາວແຂວງເພິ່ນໄດ້ສະແດງທຳ ດຽວອາດຕະມາຈະມາຕໍ່ຍອດ ພະເດດພະຄຸນຍາທ່ານປະທານອອກຜູ້ສາວແຂວງສັກເລັກນ້ອຍ. ຄືບຸນກະຖິນນີ້ ໝາຍເຖິງງານບຸນສັງຄະທານ. ເປັນຈັ່ງໃດຈັ່ງວ່າບຸນສັງຄະທານ? ນີ້ ຂ້ອຍບັງເຈົ້າບໍ່? ບໍ່. ບັງແຕ່ເຫິງ ສັງຄະທານນີ້ແມ່ນຫຍັງ? ອັນໜຶ່ງ ນີ້ກໍວິດີໂອ ເອົາປິ່ນໜ້າມາ ເຮັດບຸນສັງຄະທານນີ້ ເຈາະຈົງ ເອົາວຽງປິ່ນມາ ຍາຄູ ເອົາອົງນີ້ໄດ້ມາຮັບ ຂ້ານ້ອຍສັດທາອົງນີ້ ຂ້ານ້ອຍສັດທາເຈົ້າອາວາດ ຫຼືຂ້ານ້ອຍສັດທາອົງຖັດໆໄປ ໄປຖວາຍສັງຄະທານ. ຖ້າມີອອກຄິດແບບນີ້ ຜົນຂອງການທຳບຸນອາດຈະລົດລົງ ຈະບໍ່ໄດ້ເຕັມຮ້ອຍ. ຖ້າເຮັດບຸນສັງຄະທານ ຄືເຮັດບຸນມື້ນີ້ ງານບຸນທອດກະຖິນ ໂດຍສະເພາະງານບຸນທອດກະຖິນ ຖ້າຫາກເຮົາ ຈິດໃຈເຮົາເຈາະຈົງຕໍ່ສົງ ຄຳວ່າສົງນີ້ ມັນບໍ່ແມ່ນຕາມທີ່ເຮົາເຂົ້າໃຈວ່າຕ້ອງຫ້າອົງ ຫຼື ສີ່ອົງຂຶ້ນໄປແລ້ວເປັນສົງ. ຖ້າເຂົ້າໃຈແບບນີ້ນີ້ ຍັງເຂົ້າໃຈຜິດ. ສົງນີ້ໝາຍຄວາມວ່າອົງໜຶ່ງມາຮັບສັງຄະທານນີ້ເປັນຕົວແທນຂອງສົງ ຖືວ່າເປັນສົງໄດ້. ຄືລາວໄປເປັນໝໍລຳລະດີປະ ແມ້ແຕ່ຈົວນ້ອຍໆມາຮັບສັງຄະທານແທນຕົວແທນຂອງສົງເປັນໄສ້ມາ ກະເອີ້ນວ່າສົງໄດ້. ຖ້າເຮົາເຈາະຈົງອົງໃດອົງໜຶ່ງນີ້ ເພິ່ນເອີ້ນວ່າບຸກຄະລິກຍະທານ ທານໂດຍການເຈາະຈົງ. ຖ້າເຮົາບຸກຄະລິກໃນການຖວາຍສັງຄະທານ ບຸກຄະລິກອົງນັ້ນອົງນີ້ ສະບາຍດີ ໃຫ້ຖ່າຍໃຫ້ ຖ່າຍວິດີໂອ ຖ້າແມ່ລຽນ ເພິ່ນໃຫ້ຖ່າຍໃຫ້ ແລ້ວບໍ່ໄດ້ບຸນເຕັມຮ້ອຍ. ຕ່າງແຕ່ວ່າ ຕ່າງກັບບຸນກະຖິນເດ້ ບັດນີ້ ຖ້າບຸນກະຖິນນີ້ ເຈົ້າພາບທອດກະຖິນນີ້ ຂ້ານ້ອຍໃຫ້ເຈົ້າອາວາດໄດ້ຮັບອົງກະຖິນ ຮອງອົງກະຖິນໄດ້ຮັບ ເຈົ້າ ຮອງອົງກະຖິນ ຮອງເຈົ້າອາວາດມາຮັບ ແບບນີ້ນີ້ໂຍມຈະໄດ້ບຸນໜ້ອຍທີ່ສຸດເລີຍ ຖ້າເຮົາເຈາະຈົງ ວົງການເອົາມາ ເຈົ້າອາວາດເອົາມາຮັບ ອັນນີ້ໄດ້ອານິສົງໜ້ອຍ. ຖ້າເຮົາເຈາະຈົງສົງນີ້ ແລ້ວແຕ່ເພິ່ນຊິຈັດການ ບຸນກະຖິນນີ້ແລ້ວແຕ່ພະສົງຊິຈັດການເດ້ ແລ້ວແຕ່ພະສົງຊິຈັດການ ອົງໃດເພິ່ນຊິໃຫ້ອົງໃດກໍເລື່ອງຂອງສົງ ເພິ່ນຊິໄປຈັດທຳກັນເອງຢູ່ໃນສິນພຸ້ນ. ທີນີ້ ບຸນທອດກະຖິນນີ້ໝາຍເຖິງສັງຄະທານ ສັງຄະທານນີ້ເປັນບຸນມະຫາສານຂອງເຮົາ ຈິດໃຈເຮົາບໍ່ໄດ້ຕ້ອງການເຈາະຈົງອົງນັ້ນອົງນີ້ ແຕ່ວ່າບຸນກະຖິນນີ້ມັນມີສາມຂັ້ນຕອນຫຼັກໆ. ໃນຖົງມັນຫຼິ້ນບໍ່ໄດ້ ມັນບໍ່ມີເນັດ ຈະເອົາອັນນີ້ໃນຖົງເອີ ອັນນີ້ ຫຼາຍຄົນຫຼາຍທ່ານໄປຟັງເທດໃນງານບຸນກະຖິນນີ້ ປີໜຶ່ງອາດຈະຟັງເທດໃນເຂດຈຳກັດ 30 ມື້ເທົ່ານັ້ນ ຖ້າເບິດເຂດກະຖິນນີ້ ເພິ່ນກໍຊິໄປເທດ ໃຜຊິຖ່າຍ ບໍ່ເຂົ້າກັບງານ ເພິ່ນກໍບໍ່ໄດ້ເທດ ເພິ່ນກໍຊິເທດສະເພາະງານບຸນກະຖິນ ເພິ່ນກໍເທດໃນ ຫາຊິຖ່າຍໃຫ້ ໄດ້ ສອງມື ບໍ່ເຮັດໄດ້ວຽກ ບໍ່ໄດ້ຍາກ ບໍ່ໄດ້ແມ່ນມືດຽວເນາະ. ພວກເຂົາປົດເກີບ ໂອ້ຍ ໃສ່ແລ້ວເກີບຢູ່ເນາະ ບັດນີ້ບໍ່ໃສ່ເກີບ ຫາຢືມເກີບເຂົາເຈົ້າໃສ່ ຢືມເອົາເກີບໃສ່ກໍດີ ອັນນີ້ກໍເອົາເກີບເຂົາເຈົ້າໃສ່ ດັນໂລດ ດັນຊິເປັນຫຍັງ ດັນໂລດ. ຈະແຕກ ໄດ້ແລ້ວບໍ່? ໄດ້ແລ້ວບໍ່? ເດີ ໜຶ່ງ ສອງ ສາມ ໜຶ່ງ ສອງ ສາມ ງາມ ງາມ. ແລ້ວ ຂອບໃຈຫຼາຍ ຈ້າ. ແປງວັດເປັນພະກໍເປັນ ແປງອາດເປັນວັດກໍເປັນ ພາສາ ມາທີ່ໄທໃຫ້ ພາສາບາລີທີ່ລະແປງລະເປັນນະ ຂອບໃຈ ຂອບໃຈ ໄປຕຳໄປໜຶ້ງເອງ ເບິດແລ້ວ ບໍ່ພໍ ບໍ່ທັນ ບໍ່ມີຫຍັງກິນ ບໍ່ມີຫຍັງກິນ ບໍ່ ໄປກິນບ່ອນອື່ນດອກ. ຄວາມໝາຍຂອງປີລະ ບໍ່ມີແນວ ຂໍໃຫ້ເຮົາໄດ້ນຳກັນຢ່າງຮອບຄອບ ຕາມທຸກຄົນໄດ້ມາຮອດນຳເຖິງ ເພື່ອໃຫ້ຄວາມເປັນ ຄວາມເປັນ ໂອ້ຍ ບໍ່ໄດ້ ເຈົ້າໄປເຮັດຫຍັງ ເຈົ້າບີບໃໝ່ບໍ່? ບໍ່ເຮັດຫຍັງ ນີ້ມັນຢຸດນະ ຢຸດແລ້ວຕ້ອງບີບໃໝ່ນີ້ ຊັ້ນລະບໍ່ໄດ້ເດ້ນະ. ທີນີ້ມັນຢຸດໄປອີກວ່ະ ຈັບ ຈັບ ມັນເຫິງເກີນໄປບໍ່? ບໍ່ເປັນຫຍັງ ຖ່າຍເລື້ອຍໆກໍໄດ້ ມັນມີບ່ອນຕ້ອງ ມັນຈັ່ງຢຸດ. ເຮົາກໍຈັບຢູ່ນີ້ແຫຼະ ມັນຈັ່ງຢຸດ. ເຮົາຊິປ່ອຍຕອນຄົນໃດ ຕອນຄົນນີ້ຄືໃໝ່ ບໍ່ໄດ້. ໂຕນີ້ບໍ່ໄດ້ຕິນີ້ ມັນຕ້ອງແມ່ນ ໂຕຕ້ອງແມ່ນ ນີ້ມັນໄດ້ແລ້ວ ເຈົ້າເລີຍໄປບີບ ບໍ່ໄດ້ບີບຫຍັງນະ. ຍັງບໍ່ໄດ້ ຕ້ອງໄປລັດເອົາທາງໜ້າ ລັດເອົາທາງໜ້າເດ້. ລັດທາງໜ້າ. ເອົາ ໄດ້ຍິນບໍ່ແມ່ອອກ? ເອົາເດີ ຊາເດີ ມາເດີ ເອົາ ຊາເຢີ ພໍເຢີ ຊາເຢີ ພໍເຢີ ຊາເຢີ ພໍເຢີ. ເອົາ ບໍ່ໄດ້ເວົ້າໄດ້ຟັງ ບໍ່ນັ້ນ ອັນທີ່ນີ້ເດີ ເອົາ ຊາເຢີ ພໍເຢີ. ເອົາ ຊາເຢີ ພໍເຢີ ເອົາ ຊາເຢີ ພໍເຢີ ເອົາ ຊາເດີ ພີ່ນ້ອງເດີ. ຈັບໂອເລີຍ ທາງຫຼັງ ທາງຫຼັງ. ສີແດງລະບີບໃໝ່ ມາເດີ ມາເດີ ແຕ່ມັນຂຶ້ນສີແດງ ບີບໃໝ່. ຕ້ອງເຮັດເປັນສີແດງ ຂອງເຮົາແລ້ວກໍແລ້ວ ຕົວນີ້ພີ່ ເດີ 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 ເດີ. ເພາະວ່າ ຫຼັງຈາກເຮົາໄດ້ແຫ່ແລ້ວ ທາງຍາດທາງໂຍມເຮົາ ເປັນພອນ ສູ່ສາລາໂຮງທຳ ຫຼັງຈາກແລ້ວຄົບສາມຂໍ້ ແຕ່ວ່າຕອນນີ້ ຂະບວນແຫ່ເຮົາຖືວ່າຄົບເນາະ. ຂາຍນ້ຳຂາຍຫຍັງ ກິນກະແລັມກ່ອນເດີ ກິນກະແລັມກ່ອນເດີ ມີກະແລັມອີກໄດ໋ແນ່ ແມ່ໄປຢາກກິນກະແລັມແຫຼະ ນັ້ນໆ ຈັບເຜື່ອສ່ຽວຈອກ ເພິ່ນຢາກກະແລັມເດ້ ເພິ່ນແວ່ກະແລັມນີ້ ມາເດີ ມາເດີ ໃຜຢາກນະ ເພິ່ນແຈກຟຣີມື້ນີ້ນະ.